ຄົນມາພໍດີເຈີເພິ່ນຕິດດອກບຸນບ້ານບໍ່? ເອົາໃນໃສຫັ້ນນະ? ມັນຕັ້ງຢູ່ ເງິນບໍ່ເຫັນ. ເງິນກໍມີ ເງິນ ໄດ້ຫຍັງແມ່ເຖົ້າ? ອໍ ງູສິງ. ເຈົ້າເຮັດແນວໃດເອົາອັນນີ້? ອ້າວ ກາບທັກທາຍ ແລະກໍສະບາຍດີໝົດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວລົງເງິນວິຖີຊາວບ້ານເຊັ່ນເກົ່າເຊັ່ນເດີມ. ກະຕອນນີ້ກໍບັນຍາກາດເຊົ້າໆ ທຸກຄົນເອີຍ. ເຂົ້ານ້ຳກໍຍັງບໍ່ໄດ້ກິນນະ ເພາະວ່າເຮົາກໍໄດ້ຍິນຂ່າວດີວ່າຊະ. ຂ່າວດີກໍຄືມື້ຄືນນີ້ມີຄົນໂທມາແຈ້ງວ່າຊະ ເພາະວ່າເພິ່ນເຫັນ ອັນນ່າ ພົນລະເມືອງດີເພິ່ນໂພສນະ ໂພສແຈ້ງວ່າມີຄົນເກັບກະເປົາເງິນໄດ້ວ່າຊະ. ເກັບກະເປົາເງິນໄດ້ກໍຜູ້ໃດ ຢູ່ບ້ານນາເລົ່າທຸກຄົນເອີຍ. ເຮົາກໍໄປນຳເບິ່ງເຟສບັດນີ້ ແລ້ວກໍເພິ່ນຂຽນເບີໂທນັ້ນ ກໍເລີຍຕິດຕໍ່ກັນມື້ເຊົ້ານີ້ ເພາະວ່າເພິ່ນຂຽນມາວ່າເກັບກະເປົາເງິນໄດ້ຫັ້ນນະ. ເຫັນແຕ່ບັດວ່າຊະ ບັດນັ້ນກະສຳຄັນບໍ່ ກະສຳຄັນ ແຕ່ວ່າກະຄືບໍ່ສຳຄັນອີກທຸກຄົນ ເພາະວ່າເຮົາເຮັດໃໝ່ກໍໄດ້ທຸກຄົນເອີຍ. ບັດທະນາຄານນະ ບັດກົດເງິນວ່າຊະ ເຮົາເຮັດໃໝ່ກໍໄດ້ ແລ້ວກະທັງບັດອັນນັ້ນ ບັດນີ້ບັດສະມາຊິກພັກ ບັດສະມາຊິກພັກນີ້ກະເຮົາແຈ້ງເສຍເພິ່ນເຮັດໃໝ່ກໍໄດ້ນະ. ແຕ່ວ່າເງິນນະບໍ່ເຫັນເພິ່ນວ່ານະ ລົມກັບເພິ່ນແລ້ວ ມື້ເຊົ້າໂທລົມກັນແລ້ວ ເຫັນແຕ່ກະເປົາເງິນວ່າຊະ. ເຮົາກໍເລີຍວ່າ ໂອ້ ຄຶດໃຈໜຶ່ງກໍຢາກໄປເອົາ ໃຈໜຶ່ງກໍບໍ່ຢາກໄປເອົາ ມັນຢູ່ໄກທຸກຄົນເອີຍ. ກໍເລີຍຄຶດວ່າ ເອົາ ບັດສະມາຊິກພັກຫັ້ນເລີຍທຸກຄົນເອີຍ ເພາະວ່າເຮົາຕ້ອງໄດ້ແຈ້ງຫາ ອັນນັ້ນ ສັງກັດຫັ້ນນະ ໃຫ້ເພິ່ນເຮັດໃໝ່ວ່າຊະ. ໂຕນີ້ມັນກໍເລີຍຊິຍາກຫຼາຍຂັ້ນຕອນ ແຕ່ກໍບໍ່ໄດ້ເສຍເງິນດອກ ແຕ່ວ່າມັນດົນຫັ້ນນະ. ແຕ່ວ່າມັນຊິມີຜົນກັບເຮົາກໍບໍ່ມີດອກທຸກຄົນເອີຍ. ເຮົາກໍໃຊ້ແບບບາງຊ່ວງຊື່ໆ ເຮົາກໍແຈ້ງວ່າບັດເຫ່ຍແລ້ວກໍແລ້ວ ກໍບໍ່ມີຫຍັງດອກ. ແຕ່ບັດທະນາຄານເຮົາກໍແຈ້ງເຮັດໃໝ່ລະ ຖືວ່າບັດເກົ່າກໍໂມຄະແລ້ວໂຕນັ້ນທຸກຄົນເອີຍ. ເພາະວ່າບັດຍັງກຳລັງຊິອອກມາ ເຮົາສະໝັກໄປລະຜ່ານ BCEL One ນະ ຜ່ານໂທລະສັບເລີຍນະ. ກໍມີແຕ່ໄປເອົາວ່າຊະ ກະເທີນນະ ເພິ່ນເອົາມາແລ້ວກໍໄປເອົາ ເພິ່ນວ່າຊິໃຫ້ເທົ່າໃດກໍເອົາ ກິນນ້ຳກິນໃນວ່າ. ອັນນີ້ກໍກຳລັງຮອດ ບໍ່ຮອດເຄິ່ງທາງເຈົ້າເນາະທຸກຄົນເອີຍ ຍັງໄກອີກເດ້ວ່າຊະ. ມາໄດ້ເກືອບເປັນ 10 ຫຼັກລະ ຍັງບໍ່ຮອດຢູ່ ໄກເທົ່າໃດ ເພາະວ່າມັນຄົນລະເຂດແກ້ວກັນນະ. ອັນນີ້ກໍເມືອງພະລານໄຊ ໄປຫາອາດສະພອນນີ້ຖືວ່າໄກ ໄກພໍສົມຄວນ. ໄປໄດ້ນັ້ນກໍໃຫ້ທຸກຄົນໄປຮັບຊົມນຳກັນ. ໄປ ຕອນນີ້ກໍຫາເລີຍບ່ອນຄຸຍງົວມາທຸກຄົນເອີຍ ກໍຖືວ່າຊິເຂົ້າສູ່ບ້ານບຸງນະ ບ້ານບຸງຢູ່ທາງໜ້າພຸ້ນ ກໍຖືວ່າຍັງໄກເຕີບ. ອັນນີ້ຂົວນ້ອຍບ້ານຫ້ວຍງົວ ໄປໃສ່ບ້ານ ອັນນ່າ ບ້ານຫ້ວຍງົວໃຫຍ່ ໄປສູ່ບ້ານ ອັນນ່າ ຈັດສັນ ບ້ານຈັດສັນກັບບ້ານຫ້ວຍງົວ. ພໍດີຮອດ ອັນນ່າ ເສັ້ນທາງເຂົ້າສູ່ບ້ານບຸງທຸກຄົນ. ງົວຄວາຍຫຼາຍນະ ເພາະວ່າເຂດນີ້ເພິ່ນມີສັດລ້ຽງຫຼາຍນະ. ຖືເຮົາເຂົ້າສູ່ເຂດເມືອງອາດສະພອນເຕັມໂຕຕົງນີ້. ອັນນີ້ກໍຄືເຂົ້າສູ່ບ້ານບຸງ ບ້ານບຸງນີ້ກໍສັງເກດເບິ່ງເປັນບ້ານເກົ່າບ້ານແກ່ທຸກຄົນ. ອັນນີ້ອາດຊິແມ່ນໂຮງຮຽນ ໂຮງຮຽນ ແລ້ວກໍເປັນບ້ານ ເພາະວ່າບ້ານເກົ່າບ້ານແກ່ນີ້ເພິ່ນຊິຮູ້ໄດ້ ເຮົາເບິ່ງມີຕົ້ນພ້າວຫຼາຍ ເພາະວ່າສະໄໝບູຮານເພິ່ນມັກປູກຕົ້ນພ້າວນະ ເພື່ອໄວ້ກິນໝາກນະ ແລ້ວກໍພວກນວນມັນກະເຮົາກິນຕາງເຂົ້າກໍໄດ້ ເພາະວ່າສະໄໝນັ້ນມັນ ອັນນ່າ ເຮັດເຂົ້າ ເຂົ້ານາກໍມັນບໍ່ທ່ວງທັນໄດ໋ ເພາະວ່າບໍ່ມີເວລາເຮັດນະ ສົງຄາມແດ່ຫຍັງແດ່ ເພິ່ນກໍເລີຍປູກຕົ້ນພ້າວນີ້ ທາງຄ້າ ຫຼັງຄາເຮືອນກໍຖີ່ນະ ເປັນສອງຂ້າງທາງ. ໂຕນີ້ອາດຊິແມ່ນວັດ ເປັນວັດ ວັດ ວັດ ວັດ. ເຮົາກໍຊິຖ່າຍຄ່າວໆປະມານນີ້ ເພາະວ່າຟ້າວໄປບ້ານ ອັນນັ້ນນະ ນາເລົ່ານະ ຟ້າວໄປເອົາບັດ. ເພາະວ່າຕັດກ່ອນ ຢ້ານມີສຽງເພງ ທຸກຄົນ ຢ້ານຕິດລິຂະສິດ. ມັນພັດຄົນໄປໃຫ້ບໍ່ຕ່ຳກວ່າ 50-60 ຫຼັງຄາເຮືອນ ແລ້ວກໍມີຮ້ານຄ້າ ໄຟຟ້າກໍມີ. ຄືບ້ານນີ້ເປັນຊົນເຜົ່າຜູ້ໄທ ຂ້ອຍນະ ແລ້ວກໍມີຊົນເຜົ່າຜູ້ນະ ໄປຊົມກັນ. ເຮືອນຫຼັງນີ້ເປັນໂຮງງານ ໂຮງງານເຕັມໂຕເລີຍ. ໄປທີ່ເລີ ໄປໄຮ່. ໂອ້ ໄດ້ປາບໍ່? ອໍ ຊາວບ້ານເພິ່ນໄດ້ມອງ ບັນຍາກາດຄືວ່າຕອນເຊົ້ານະ. ຄືວ່າສຸກປະມານ ບ້ານບຸງບັດນີ້. ໄປ ເຮົາຊິເດີນສູ່ພຸ້ນລະ ໄປບ້ານນາເລົາ. ຖືວ່າເຂົ້າສູ່ບ້ານນາຂາມ ບ້ານນາຂາມນະ ເຮືອນຊານເພິ່ນກໍໃຫຍ່. ມີວັດ ບ້ານນາຂາມ ເບິ່ງວັດບັກໃຫຍ່. ກໍຖືວ່າມື້ນັ້ນເຮົາມາຖ່າຍຮອດບ້ານນີ້ ພໍດີຊິຊື້ຂະໜົມໃນບ້ານນີ້ແຫຼະ ພໍດີຊວນເມືອເລີຍ ເພາະບໍ່ເຫັນກະເປົາເງິນນະ. ລະຫວ່າງບ້ານນາເລົາກັບນາຂາມນີ້ບໍ່ໄດ້ໄກກັນເລີຍ ປະມານຫຼັກດຽວນີ້ແຫຼະ. ນີ້ ຖືວ່າອອກຈາກບ້ານນາຂາມມານີ້ກໍຂຶ້ນໄປນີ້ກໍແມ່ນບ້ານນາເລົາ ຈຸດສຸມນາເລົາທຸກຄົນ. ນີ້ ມັນບໍ່ໄດ້ໄກກັນພໍປານໃດ ແຕ່ຈຸດສຸມນາເລົານີ້ກໍຄືຢູ່ໃກ້ກັບບ້ານນາຂາມ ແຕ່ບ້ານນາເລົາໂຕເກົ່າຫັ້ນຢູ່ພຸ້ນວ່າຊະ ປະມານ 2 ຫຼັກ ຫຼັກກວ່ານີ້ປະມານນີ້ລະ. ໂອ້ ໄດ້ມັນໃຫຍ່ ໄດ້ຫຍັງແມ່ເຖົ້າ? ອໍ ງູສິງ. ເຈົ້າເຮັດແນວໃດເອົາອັນນີ້? ວ່າງູສິງເຈົ້າເຮັດແນວໃດເອົາອັນນີ້? ລູກຊາຍເຂົາຊື້ໄດ້. ລູກຊາຍ ລູກຊາຍຊື້. ເອົາ ເຈົ້າໄດ້ອາຫານແຊບເນາະ. ໄດ້ງູສິງກົບທຸກຄົນ ເພິ່ນໄປຕົ້ມຊົ່ວແລ້ວກໍ ຈຸດສຸມນາເລົາ ຈຸດສຸມນີ້ຖືວ່າເປັນບ້ານໃໝ່ ເປັນບ້ານທີ່ວ່າມາຈາກບ້ານນາເລົາ ແລ້ວກໍມີບ້ານໃກ້ຄຽງນະ ມາຂະຫຍາຍມາຢູ່ບ່ອນນີ້. ຖືວ່າເປັນບ້ານໃໝ່ ບ້ານເຮືອນກະຍ້າຍກັນໄປນະ. ສ່ວນຫຼາຍເພິ່ນເຮັດມັນເກືອບນະ ເພິ່ນກໍຕາກມັນ. ກໍຖືວ່າມາໃກ້ບ້ານເພິ່ນແລ້ວທຸກຄົນເດ້ ແລະ ບ້ານນາເລົາໂຕເກົ່າ ໂຕເຮົາໄປເລາະຊ່ວງກ່ອນ ແລ້ວກະເປົາເງິນເຮຍ. ດຽວເຮົາຊິໂທຕິດຕໍ່ຫາເພິ່ນກ່ອນ. ດຽວຊິໂທຫາເພິ່ນກ່ອນ ບໍ່ຮູ້ວ່າຊິຕິດຫຼືບໍ່. ອ້າວ ບັດເຕີມເງິນກໍ ເນັດກໍໝົດອີກພໍດີທຸກຄົນ. ໂອ້ ດຽວໄປຊື້ບັດຢູ່ບ້ານເຂົາກ່ອນ. ເອົ້າ ທຸກຄົນ ກໍຖືວ່າຮອດບ້ານນາເລົາລຽບຮ້ອຍນະທຸກຄົນເອີຍ. ເຮົາກໍໂທຫາເພິ່ນເດ້. ອັນນີ້ຄືເພິ່ນຜູ້ເກັບໄດ້ ເດັກນ້ອຍບໍ່ເກັບ? ໂດຍ. ຫັ້ນເດ້ ເຫັນແຕ່ອັນນັ້ນ ເຫັນແຕ່ບັດເນາະ. ໂດຍ. ເອົາ ຢ່າລະທຸກຄົນ ໃຫ້ມີຫຍັງກໍເອົາຊ່ຳນັ້ນ. ຖືວ່າເງິນນະ 900,000 ປາຍທຸກຄົນເອີຍ ແຕ່ວ່າບໍ່ເຫັນ ເຫັນແຕ່ກະເປົາເພິ່ນວ່ານະ. ໄດ້ເຮືອນເພິ່ນກໍຢູ່ໃກ້ວັດທຸກຄົນເອີຍ. ກໍເນື່ອງຈາກວ່າເຮົາເລາະ ເຮົາຈົກໂທລະສັບຫັ້ນນະ ຈົກໂທລະສັບ ເຮົາຖ່າຍຮູບ ຈຸດນັ້ນລະນີ້ ຢູ່ກາງນະທຸກຄົນເອີຍ. ຖ່າຍຮູບນະ ກໍເລີຍບໍ່ໄດ້ໄປນະ ເອົາແຕ່ລູກ ລູກນ້ອຍຢູ່. ເດ້ ລູກເນາະ ໄປຫຼິ້ນ ເດ້ ເຮົາກໍເລາະໄປສາຍນີ້. ອັນນີ້ກໍຈຸດໜຶ່ງອີກເດີ ແຖວນີ້ອີກ ນີ້ຈຸດໜຶ່ງ ໄດ້ຖ່າຍເຮືອນຫຼັງນີ້ນະ ເອົາໂທລະສັບຖ່າຍນະ. ເອົ້າ ກໍຖືຂອບມົກຂອບໃຈເບິ່ງ ບໍ່ໄດ້ຊິໃຫ້ກິນນ້ຳກິນໃນທຸກຄົນ. ນີ້ນະ ເຂົາວິຈິ ຈິກແລ້ວກໍຈິກ ອັນນີ້ຫັ້ນເຮົາເຮັດໃໝ່ແລ້ວທຸກຄົນເອີຍ ແຕ່ວ່າຍັງກະຊິເອົາໄວ້ນະ ເພາະເຮົາໄດ້ເຮັດໃໝ່ແລ້ວ. ຄືບັດອັນນີ້ເຮົາແຈ້ງສັງກັດເຮັດໃໝ່ ແຕ່ວ່າມັນກໍຊິຊ້ານະ ມັນຊິດົນ ແຕ່ກໍບໍ່ໄດ້ເສຍເງິນດອກ ແຕ່ວ່າເພິ່ນເກັບໄດ້ ແລ້ວກໍເຮົາກໍຊິເອົາວ່າຊະ ກະເທົ່ານັ້ນ. ນີ້ ອັນນີ້ເປັນບັດສະມາຊິກພັກ ຖືວ່າຍັງເຫຼືອຊ່ຳນີ້ບໍ່ລະ ເງິນນະ 900,000 ປາຍ ກໍຢ່າລະວ່າຊະ ເພິ່ນໄດ້ຊ່ຳໃດກໍເອົາວ່າຊະ ເພິ່ນເກັບໄດ້ ກໍຊິສົມມະນາຄຸນເພິ່ນທຸກຄົນນະ. ເດ້ ໄດ້ຄືນສ່ວນໜຶ່ງ ເດ້ ໃຫ້ເພິ່ນຊື້ຂະໜົມໃຫ້ລູກທຸກຄົນເອີຍ ກໍບໍ່ຫຼວງບໍ່ຫຼາຍ 50 ພັນ. ເພິ່ນວ່າຫຼານນ້ອຍໂຕນີ້ເກັບ ລູກສາວເພິ່ນຜູ້ນີ້ ຢ້ານ ເອົ້າ ຊື້ຂະໜົມ ເອົ້າ ຫັ້ນ ເອົາບໍ່? ໂອ້ຍເນາະ ຄັນເຫັນເງິນຢູ່ຫັ້ນ ຊິໃຫ້ຫຼາຍກວ່ານີ້ຢູ່ຫັ້ນນະ. ເຈົ້າເກັບໄດ້ ເຈົ້າບໍ່? ອໍ ເຈົ້າເກັບໃນໃສຫັ້ນນະ? ເຮັດກະບາບເນາະ. ເຈົ້າໄປເກັບໄດ້ ແຕ່ກໍວ່າ ຂອບໃຈ. ສະບາຍດີເດີ. ສະບາຍດີ. ໂອ້ ເວົ້າເປັນນີ້ເຫລອ? ປ້າ ເຈົ້າເກັບເອົາໃນໃສຫັ້ນນະ? ມັນຕັ້ງຢູ່ ເງິນບໍ່ເຫັນ. ເງິນກໍມີ. ເງິນ ແມ່ອີ່ພໍ່ໄປຂາຍໄມ້ຕິ້ວ. ອີ່ພໍ່ມາໄປຂາຍໄມ້ຕິ້ວ. ເອົາ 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 ຖືວ່າຂອບໃຈຫຼາຍໆເດີ. ເອົາ ຂອບໃຈ ໄດ້ສ່ຳໃດກໍເອົາສ່ຳນັ້ນ ເຮັດແນວໃດ ມັນເຫ່ຍແລ້ວກໍໄດ້ຄືນສ່ຳໃດສ່ຳກໍເອົາ ທຸກຄົນເອີຍ. ຖືວ່າໄດ້ບັດໄປທຸກຄົນເອີຍ ແລະນີ້ກໍຖືວ່າພາລະກິດກໍຈົບສິ້ນທຸກຄົນ ຖືວ່າໄດ້ບັດຄືນນະ. ໄປ ເຮົາກໍຊິເດີນທາງຕໍ່ ຖືວ່າຄລິບຂອງເຮົາເດີນເທົ່ານີ້ກໍຊິກັບລາພີ່ລານ້ອງ ແຕ່ເງິນບໍ່ເຫັນ ໄດ້ແຕ່ບັດ ບັດໂຕນີ້ເຮົາເຮັດໃໝ່ນະ ກໍຖືວ່າບໍ່ມີຄວາມໝາຍ ທໍ່ແຕ່ບັດໂຕນີ້ ບັດໂຕນີ້ນະ ເຮົາວ່າກຳລັງຊິແຈ້ງສັງກັດນະ ແຕ່ວ່າໄດ້ຄືນແລ້ວກໍຢ່າ ເຮົາກໍບໍ່ໄດ້ເຮັດໃໝ່ ແຕ່ເຮັດໃໝ່ກໍບໍ່ໄດ້ເສຍເງິນດອກທຸກຄົນ ແຕ່ວ່າມັນຊ້າທຸກຄົນ ມັນຊ້າຊື່ໆ ແຕ່ວ່າຈຳເປັນໃຊ້ ມັນກໍຈຳເປັນ ເຮົາຢັ້ງຢືນວ່າເຮົາເປັນສະມາຊິກພັກນະ ເປັນໂຕຢັ້ງຢືນນະ ແຕ່ວ່າເອກະສານກໍມີລະຢູ່ຫັ້ນ ເອົາເອກະສານກໍໄດ້ ແຕ່ໂຕນີ້ມັນຈົບເລີຍນະ ຈົກບັດໃບດຽວຄືຈົບເລີຍຢູ່ໃນນີ້ວ່າຊະ. ເອົ້າ ຖືວ່າຄລິບຂອງເຮົາຮອດນີ້ກໍຊິກັບລາພີ່ລານ້ອງ ຖືວ່າພົບກັນອີກຄລິບຕໍ່ໄປທຸກຄົນ ຄລິບນີ້ຖືວ່າຈົບພຽງເທົ່ານີ້ ສະບາຍດີ ບາຍບາຍ. ທຸກຄົນ ມາພໍດີເຈີເພິ່ນຕິດດອກບຸນບ້ານບໍ່? ບຸນຜ້າປ່າ. ບຸນຜ້າປ່າ ບ້ານຫຍັງເກາະນີ້? ບ້ານສີໂນນໄຊ. ບ້ານສີໂນນໄຊ. ອໍ ໂດຍ ໂດຍ ເພິ່ນໄປໄດ້ໃນມື້ແລງນີ້ໂລດບໍ່? ມື້ອື່ນ. ມື້ອື່ນ. ອໍ ວົງດົນຕີນີ້ມີວົງຫຍັງລົງນີ້? ຮະ? ວົງດົນຕີນີ້. ໂອ້ ວົງດົນຕີໃຫຍ່ມາແຕ່ພຸ້ນລະ ເມືອງພະລານໄຊພຸ້ນແຫຼະ. ອໍ ບໍ່ນອນເນາະ ເບິ່ງ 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 ຊິຫາເງິນໃຫ້ເພິ່ນກ່ອນທຸກຄົນ. ໃສ່ ໂອ້ ຜູ້ສາວຫຼາຍເນາະໃນບ້ານນີ້ເນາະ. ຫຼາຍເດ້ ພໍດີລະ ມື້ແລງເດີ ອັນນັ້ນ ມື້ອື່ນເດີ ຊິມາເດີ. ໂອ້ ນັ່ງເຕັມຢູ່ທຸກຄົນເດີ. ໂອ້ ເອົາ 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 ອອກໄປນີ້ໄປບ້ານຫຍັງ? ອອກໄປນີ້ ອອກໄປນີ້ກໍເດີ່ນປ້ອມ. ເດີ່ນປ້ອມ. ອໍ ໂຕ ໄປລອຍອີກຄົນເດີ. ເອົາ ຂອບໃຈຫຼາຍໆ ໄປກ່ອນ ມື້ອື່ນເນາະ. ເອົາ ມື້ອື່ນຊິມາຫຼິ້ນ. ໂອ້ ທຸກຄົນເດີ. ກໍຄືພໍດີບຸນທຸກຄົນເອີຍ ບຸນອັນນ່າ ບຸນບ້ານ ມີຫຍັງລະ ຖະໜົນໄຊ ເພິ່ນວ່ານະ. ກໍຄືມາຈາກບ້ານນາເລົາ ເປັນບ້ານຕັ້ງໃໝ່ນີ້ທຸກຄົນເອີຍ. ພໍດີເພິ່ນຊິເຮັດບຸນຜ້າປ່າ ມື້ອື່ນ ມື້ອື່ນນະ ມື້ນີ້ກໍຄືວ່າເພິ່ນລ້ຽງໄປ ກິນດອກກິນຫຍັງ.